ທ່ານຮອງປະທານປະເທດໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານທູດມົງໂກລີປະຈຳລາວ ໃນໂອກາດທີ່ສຳເລັດການປະຕິບັດໜ້າທີ່ວຽກງານທາງການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນຕອນເຊົ້າຂອງວັນທີ 8 ພຶດສະພາ 2025 ທ່ານນາງ ປານີ ຢາທໍ່ຕູ້ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ບຽມ ບາຊູເຣນ ຈຳຣັງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງມົງໂກລີປະຈຳລາວ ໃນໂອກາດທີ່ທ່ານຮອງປະທານປະເທດໄດ້ສະແດງຄວາມຊົມເຊີຍ ພ້ອມທັງຕີລາຄາສູງຕໍ່ທ່ານທູດທີ່ໄດ້ສຳເລັດການປະຕິບັດໜ້າທີ່ວຽກງານທາງການທູດຢູ່ລາວ ຕະຫຼອດໄລຍະ 3 ປີກວ່າຢ່າງສະຫງ່າງາມ ແລະ ມີຜົນສຳເລັດສູງຫຼາຍດ້ານ, ພ້ອມທັງຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງລາວ ແລະ ມົງໂກລີ ທີ່ມີມາແຕ່ດົນນານ ທີ່ນັບມື້ນັບໄດ້ຮັບການຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງຂຶ້ນເລື້ອຍໆ, ເຊິ່ງໄດ້ປະກອບສ່ວນເຂົ້າໃນການຊຸກຍູ້ການພົວພັນຮ່ວມມືຂອງສອງປະເທດ, ເປັນຕົ້ນແມ່ນການຊຸກຍູ້ໃນການແລກປ່ຽນການຢ້ຽມຢາມຂອງການນຳຂັ້ນຕ່າງໆຂອງສອງຝ່າຍ. ນອກນັ້ນ, ທ່ານທູດຍັງໄດ້ຊຸກຍູ້ບັນດາແຜນງານ, ໂຄງການຮ່ວມມືຂອງສອງລັດຖະບານລາວ-ມົງໂກລີ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ຮັກສາໄດ້ເຖິງບັນຍາກາດຂອງການຮ່ວມມື ແລະ ຜົນປະໂຫຍດຂອງປະຊາຊົນສອງຊາດລາວ ແລະ ມົງໂກລີ. ໃນໂອກາດດຽວກັນ, ທ່ານຮອງປະທານປະເທດກໍຍັງໄດ້ຕີລາຄາສູງຕໍ່ການຊ່ວຍເຫຼືອອັນລ້ຳຄ່າຂອງລັດຖະບານ ແລະ ປະຊາຊົນມົງໂກລີໃນໄລຍະທີ່ຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການເພີ່ມທະວີການຮ່ວມມືລະຫວ່າງສອງປະເທດລາວ ແລະ ມົງໂກລີ ແລະ ໄດ້ອວຍພອນໃຫ້ແກ່ທ່ານທູດ ຈົ່ງເດີນທາງກັບຄືນປະເທດໂດຍສະຫວັດດີພາບ ແລະ ສືບຕໍ່ໃນການປະຕິບັດໜ້າທີ່ວຽກງານອັນໃໝ່ທີ່ຍິ່ງໃຫຍ່ກວ່າເກົ່າ.